ມີຄັ້ງທີສອງ ຢ່າໃຫ້ມີຄັ້ງທີສາມ. ຄັ້ງທີສອງແຫຼະ. ໂອ້ ເຂົ້າກໍຍັງຊື່ບໍ່ເມັກ? ຊື່ແຫຼະ. ອໍ ໄດ້ຊະ ຢ້ານວ່າເພິ່ນ ບໍ່ ບໍ່ໄດ້ ເອົານັ້ນແລ້ວ ເພື່ອ ຄິດຈະເຈົ້າລຸຍພຸ້ນເລີຍ. ວ່າທາງຍາກນີ້ລຸຍ ລອດເຊີຍລົດບໍ່ນິວ. ອັນນີ້ກໍລຸຍທາງບ້ານແຫ້ງ ບ້ານແຫ້ງເນາະ. ອັນນີ້ແລ້ວແຕ່ອາລົມ. ສະຕາດບໍ່ຕິດ. ແລ້ວ ແລ້ວ ມັນບໍ່ຕິດເລີຍແລ້ວບາດນີ້. ເພິ່ນ ຄັນນີ້ຊິຢື້ແລ້ວ. ໄປເຂດສ່ຽວບ່າວນິວນີ້ແຫຼະເນາະ ທີ່ວ່າເປັນໂລກໄຕວາຍນີ້ແຫຼະ ເພິ່ນກໍໄດ້ເສຍແລ້ວເດີພີ່ນ້ອງເອີຍເນາະ. ເສຍມື້ຄືນນີ້ ຊ່ວງເວລາປະມານແລງໆນີ້ແຫຼະ. ເອົາ ທັກທາຍສະບາຍດີຮອບຄ່ຳພີ່ນ້ອງເນາະ ເບິດສູ່ຜູ້ສູ່ຄົນເດີ. ເອົາ ພໍດີຕອນນີ້ກໍກັບມາແຕ່ວຽກແຕ່ງານແລ້ວເນາະ ກັບນ້ອງນິວ ແລ້ວກະນ້ອງໄຊເນາະ ກໍເລີຍມາແວະສົ່ງນ້ອງເພິ່ນ ແລ້ວກະຊື້ກັບເຂົ້າກັບນ້ຳເນາະ ກໍມາແວະກິນເຂົ້າແລງກ່ອນບາດນີ້. ເມື່ອຍບໍ່ໄຊ? ສະບາຍດີເດີ. ເມື່ອຍບໍ່? ເປັນແນວໃດມື້ນີ້? ບໍ່ ບໍ່ໄດ້ເມື່ອຍ. ໜັກບໍ່ໄປນີ້? ມ່ວນຢູ່. ມ່ວນ. ຄົນມັກໄປເນາະ. ຄັກຢູ່ເນາະ. ສາຍລຸຍບໍ່? ຝາກຊ່ອງໃຫ້ແດ່ ຝາກຊ່ອງ. ຝາກຕິດຕາມແດ່ເດີພໍ່ແມ່ພີ່ນ້ອງ ອັນນ່າ ຊ່ອງນ້ອງໄຊຫາກະຕັ້ງໃໝ່ ນ້ອງໄຊສາຍລຸຍ ນີ້ ເດ ນ້ອງໄຊສາຍລຸຍ. ໂດຍ ນີ້ ນີ້. ເອົາໄດ້ໃຊ້ຢູ່ບໍ່? ຍັງ. ນ້ອງໄຊສາຍລຸຍ ໄດ້ຈັກ ຕິດຕາມ 700. 700 ເລີຍ. 708 ຄົນ. ປາດໂທ້ 4 ມື້. ໃກ້ແລ້ວ ໃກ້ແລ້ວ ໃກ້ເຖິງຝັ່ງແລ້ວ. ໃກ້ຊິຜ່ານແລ້ວ. ຝາກຕິດຕາມນ້ອງ. ຍັງສະໝອງ. ໂດຍ ລົງຄລິບອີກຈັກໜ່ອຍກໍຜ່ານດອກຄາວດຽວ. ໂດຍ. ໄປ ຂຶ້ນ ທາງ ຂຶ້ນທາງເຮືອນ. ດົນແລ້ວບໍ່ໄດ້ມາພີ່ນ້ອງເອີຍ. ຈົນລືມຂ່າວເຮົາກໍໄດ້ ຈົນ ແຕ່ລາວເຮັດຮ້ານໃໝ່ກໍບໍ່ໄດ້ມາເລີຍ. ຈັກແລ້ວຕອນໃດ. ໄປເບິ່ງຮ້ານໃໝ່ປະ. ຖືວ່າດົນແລ້ວບໍ່ໄດ້ເຫັນນະບ່າວເມກ. ອ້າຍຄືເຫັນວ່າບ່າວຕຽງບໍ່ແກ່ຮ້ານໃໝ່. ໂດຍ ນີ້ ຊັ້ນວາງຂອງ ວາງເຄື່ອງ. ງາມ ງາມ ງາມ. ແຕ່ໂຈນລັກເຄື່ອງເຮົາມື້ນັ້ນ. ໂອ້ ໝົດເລີຍ. ມີໂຈນລັກເຄື່ອງອີກ? ໂດຍ. ໂອ້ ເພິ່ນມາແນວໃດ? ອັນນ່າ ພຸ້ນ ເພິ່ນຂຶ້ນທາງເທິງພຸ້ນ ອັນນີ້ຫາກະຕອກໃສ່ໄມ້ໃໝ່ເດ້. ເຂົ້າໄດ້ ໄດ້. ນີ້ ເຂົາເຈົ້າລອດຊ່ອງນີ້. ໂດຍ ເຂົ້າເພິ່ນກະລັກ. ເຂົ້າເອົາໄປສອບໜຶ່ງເລີຍ. ໂດຍ. ຮອດບໍ່? ສອບໜຶ່ງ. ເອົາໄປໄດ້ຈັ່ງໃດວະ? ເປີດປະຕູທາງນັ້ນ. ໂອ້ ເຂົ້າມາແລ້ວກໍເປີດປະຕູທາງນັ້ນ. ໂດຍ. ນີ້ ເຄື່ອງເພິ່ນລັກໝົດແຖວນີ້ ຫາກະຊື້ມາໃໝ່. ຈັບຍັງບໍ່ໄດ້ໂຈນກະ. ໂດຍ. ໄປເຈາະ. ມີຄັ້ງທີສອງ ຢ່າໃຫ້ມີຄັ້ງທີສາມ. ຄັ້ງທີສອງແຫຼະ. ຄືຊິແມ່ນຕິ ຄັ້ງທີສອງຂອງເຮົາ. ນອນເຝົ້າຢູ່ບໍ່? ນອນ. ມື້ນັ້ນບໍ່ໄດ້ນອນເດ້ ເຮົາກັບນ້ອງມີນານອນ ນອນມື້ຄືນນີ້ ຈັກໃຜມາເຈາະລົດ ແລ້ວກໍປະຢູ່ນີ້ແຫຼະ ຈັກເພິ່ນຍ່າງອ້ອມໆນີ້ແຫຼະ ໄດ້ຍິນ ບັດໄດ້ຍິນເພິ່ນລົມນຳຜູ້ສາວ ໂລ່ງໃຈເລີຍ ຄິດວ່າເປັນຄົນບໍ່ດີຊະດອກ. ໂຈນເຂົາ. ມິດຊິດດີເນາະ ຂະໜາດໄມ້ໜ້າ 10 12 ໄດ້ພີ່ນ້ອງເອີຍເນາະ ເຂົ້າໄດ້ເຊີຍ. ບໍ່ ຕອນນັ້ນນະ ເຮົາຍັງບໍ່ທັນໃສ່ ອໍ ຫາກະຕອກ. ອ້າຍວ່າມັນບໍ່ລົມ ມັນຫົວອ້າຍບໍ່ໄດ້ຫັ້ນແຫຼະ. ລົມອີ່ຫຍັງຊິບໍ່ລົມ? ລົມບໍ່? ຫາ ເຂົ້າທາງໜ້າລົມ. ທາງນັ້ນ ຂະໜາດຫົວຂ້ອຍກໍຍັງລົມ ຂ້ອຍປີນຫຍັງກໍໄດ້ ຂ້ອຍລົງຫຍັງໄດ້. ເຈົ້າປີນແຫຼະ? ບໍ່ ມື້ນັ້ນໄດ້ສາທິດລອງເບິ່ງ ປີນຍັງໄດ້ຢູ່. ເພິ່ນຄົນຕົວນ້ອຍ ຄົນບ້ານເຮົາເອງນີ້ແຫຼະ ຄົນກິນຢາ. ຈະຂຶ້ນກິນເຂົ້າຢູ່ເຮືອນເພິ່ນ. ໂດຍ. ເພິ່ນກິນເຮືອນເພິ່ນ. ໂດຍ. ໂດຍ ທາງນີ້ ຈັກໜ້ອຍລືມໃສ່ສາກເຮົາແຫຼະ. ໄປ ໄປເອົາມາໃໝ່. ໂດຍ ເອົາ ໄປພີ່ນ້ອງເອີຍ ກິນເຂົ້າກິນນ້ຳເຮືອນບ່າວບຸນຄົງກ່ອນເນາະ ຫຼືວ່າເຮືອນນ້ອງໄຊນີ້ແຫຼະພີ່ນ້ອງເອີຍ. ຮອບຫຼາຍເດືອນ. ໂອ້ ຫຼາຍເດືອນເດ້ 3 ເດືອນ 4 ເດືອນແລ້ວເຮົາກະ ຂຶ້ນມາ. ໂອ້ ຄ່ຳມືດແດ່. ໂດຍ ແລະເອົາແບບຄ່ຳໆມືດໆແຫຼະ ເຮັດຈັ່ງໃດໃສ່ລຸຍ. ພານ້ອງໄຊໄປລຸຍມື້ນີ້. ໂດຍ. ນ້ອງໄຊວ່າໄປກິນອັນຮັງຕໍ່ເຮືອນເຮົາ ເພິ່ນວ່າ. ໂດຍ ເຮົາກໍຍັງບໍ່ໄດ້ອັນນັ້ນຄັບ ມື້ອື່ນນີ້ຊິຄົວໃຫ້ກິນ ເພາະວ່າເຮົາກໍມາຄ່ຳແດ່. ໄດ້ແລ້ວ. ໂອ້ ເຈົ້າໄປເອົາຕໍ່ບໍ່? ໂດຍ. ໂອ້. ບໍ່ ຕໍ່ແບບວ່າຕໍ່ເຂົາເຈົ້າມາຂາຍນະ. ໂດຍ ໂດຍ. ກໍພໍດີໄຊໂທມາເນາະ ກໍຫາກະມານີ້ ພໍດີກິນລາບປາແລ້ວກໍເລີຍ ອໍ ກໍມາຄືເກົ່າເນາະ. ໂດຍ ຫຍັງກໍໄດ້ແຫຼະ ຊື້ມາຢູ່ ສອງສາມມື້ພຸ້ນແຫຼະ ທາງເບິ່ງກໍບໍ່ທັນໄດ້ແນ່ໃຈ. ໂດຍ ໂດຍ ສະບາຍດີຮອບຄ່ຳ. ເດີນບໍ່ເຫັນທາງບໍ່ແມ່ ໂດຍ ຢູ່ພຸ້ນແຫຼະເນາະ ລາວໃຕ້ ລາວໃຕ້. ໂດຍ. ເບິ່ງຄລິບຢູ່ບໍ່? ໂດຍ ເບິ່ງຕະຫຼອດຄລິບ. ອໍ ໂດຍ ທາງບ່າວອານົງ ແລ້ວກະບ່າວເຈັບເພິ່ນມາເນາະຢູ່ນີ້. ມາ ມາ ມາເຊໂນ ເພິ່ນຢູ່ເຊໂນ ວ່າໃຫ້ ໂອ້ຍ ເອົາ ໂອ້ ເປັນຫຍັງ ເປັນຫຍັງ? ຢາກໃຫ້ມາບ້ານເຮົາເດ້ເນາະ. ເພິ່ນຢາກມາຢູ່. ໂດຍ. ເພິ່ນກໍວ່າຢາກມາ ບໍ່ມີຫຍັງເນາະ ແຕ່ຢາກ ໂດຍ ໂດຍ. ເພາະວ່າເຮົາກໍບໍ່ໄດ້ເຄີຍເຫັນເນາະ ກະ ໂດຍ ໂດຍ. ເຫັນແຕ່ຢູ່ໃນຄລິບຫັ້ນນະ ແຕ່ຕົວຈິງບໍ່ເຫັນ. ໂດຍ ໂດຍ. ເລີຍຢາກທັກທາຍເພິ່ນເນາະ. ມື້ໜ້າເຮົາລົງໄປ ຈັ່ງລົງໄປພ້ອມເຮົາ. ໂດຍ ໂດຍ. ລົງໄປກໍໄດ້ເນາະ ໂດຍ. ກໍຍັງໄປຢູ່. ພາຂີ່ລົດຈັກເດ້ ເຮົາບໍ່ພາຂີ່ລົດໃຫຍ່ເດ້. ຂີ່ລົດຈັກບໍ່? ໂອ້ ຂີ່ລົດຈັກ ລົດເຮົາບໍ່ມີໜັງສືບໍ່ໄດ້ເດ້. ບໍ່ໄດ້. ໄດ້ຢູ່ເນາະ ລົດຫວຽດກໍໄດ້ບໍ່? ໄປພຸ້ນ. ຈັ່ງວ່າ ບໍ່ໄດ້ເດ້ ດ່ານຫຼາຍ. ໄປທາງພຸ້ນ ຫຼືວ່າໄປທາງນີ້? ໄປທາງພຸ້ນແຫຼະ. ອໍ ໂດຍ. ທາງນີ້ກໍໄດ້. ແຕ່ວ່າທາງນີ້ກໍໄດ້ເດ້ ທາງເມືອງນອງ. ແມ່ນ ໄດ້ ໄດ້ ແຕ່ວ່າມັນກໍດ່ານນັ້ນແຫຼະ. ໂດຍ. ຫຼາຍດ່ານ. ໂອ້ຍ ຍັງຊື້ເຂົ້າ ຍັງເຂົ້າກໍມີແລ້ວ. ຊື້ແລ້ວ ຊື້ແລ້ວ. ພີ່ນ້ອງເອີຍ. ແລ້ວໃສ່ວ່າ ຜົວເຂົາເສຍແລ້ວ ຜົວຊິ ອ້າວ ບໍ່ເຫັນ ຍັງຫາໃນລົດນະ. ບໍ່ ປະໃນຖົງໂຊກ. ນີ້. ໂອ້ ເຂົ້າກໍຍັງຊື້ບໍ່ແມ່? ຊື້ແລ້ວ. ອໍ ໄດ້ຊະ. ຢ້ານວ່າເພິ່ນ ບໍ່ ບໍ່ໄດ້ ເອົານັ້ນແລ້ວ ເພື່ອລົດຜັກ. ຄົນປາດໂຮຄືກັນຊື້ມາ. ເພິ່ນເຮັດລາບປາບໍ່? ລາບປາ ແຕ່ວ່າ ລາບປາ ແຕ່ວ່າເຮົາບໍ່ຄົວຫຍັງ. ໂອ້ ເຈົ້າກິນບໍ່ໄດ້. ໂດຍ ໂດຍ ໂດຍ. ເລີຍຄົວ. ໂດຍ ຄົນປາດໂຮນະ. ໂດຍ. ເອົາຈານມາໃສ່ໄປ ໃສ່ ມາ ສະບາຍດີອີກຄັ້ງໜຶ່ງເດີພີ່ນ້ອງເດີເນາະ. ບໍ່ໄດ້ກິນເຂົ້ານີ້ ຕັ້ງແຕ່ຈື່ໄດ້ວ່າ ໂດຍ. ພ້ອມແມ່ເມກ. ໂດຍ ໜ້າຈະກັນກິນມາຊວນກັນ. ມີແຕ່ມາຮອດແລ້ວກໍ ແຕ່ວ່າກະໂຕເພິ່ນຕອນນັ້ນບໍ່ມີເນາະ ເອີ ເດ້ ຫຼາຍເພິ່ນ ນີ້ແຫຼະເນາະ ຍັງ ລົງຫຼາຍ ຈົນຫຼຸດເຮົາ. ມື້ໃດຊິກັບລາວໃຕ້ປານນີ້? ລາວໃຕ້ ເພິ່ນເນາະ. ກະຄິດວ່າໜ້າຈະບໍ່ດົນປານໃດ ປະມານ ໂດຍ ທ້າຍເດືອນນີ້ແຫຼະ. ໂດຍ ໂດຍ. ລົງໄປເບິ່ງສວນ. ໂດຍ. ໄດ້ເຮືອນຊານແລ້ວລະບໍ່? ໂອ້ ຍັງ ຫາກະໂບກແລ້ວ ເທພື້ນແລ້ວ ຍັງໃສ່ປະຕູຢູ່. ແລ້ວກໍໄປຢ້ຽມໄປຢາມ. ໄດ້ແມ່ຢູ່ດີມີແຮງບໍ່? ໂດຍ ໂດຍ ກະຢູ່ດີມີແຮງ ກະຕາມຄົນເຖົ້າຫັ້ນແຫຼະ ອອດໆແອດໆແດ່ຈັກໜ່ອຍ. ໂອ້ ມື້ໜ້າກ່ອນ ມີເວລາຊິມາບ້ານບ່າວເມກກ່ອນ. ໄປບ້ານ. ເອີ. ໂອ້ ຍິນດີຄັກເລີຍ ເນາະ. ງາມໃດ໋. ຢາກໄປຫຼິ້ນຢູ່ລາວໃຕ້ພີ່ນ້ອງ ຢາກໄປຫາທີມງານລາວໃຕ້ເບິ່ງເນາະ. ທາງພຸ້ນກໍມີທີມງານຫຼາຍຄົນ ໂດຍ ຫົກເຈັດຄົນ. ເອົາຄລິບນຳມາໄໝ? ມາລະມາ. ເອົາໄວ້ບໍ່? ນ້ອງ ເອີ ບອກໄປ ນ້ອງໄວ້ບໍ່? ໂອ້ຍ ເຮົາ ເດັກນ້ອຍໃສ່ລົງໄປເອົາໜໍ່ໄມ້ ໜໍ່ໄມ້ເດີ ຊື້ໜໍ່ໄມ້ ຫຼາຍຖົງເຕີບເລີຍ. ໜໍ່ໄມ້ຫຍັງ? ໜໍ່ໄມ້ ຈັກໜໍ່ໄມ້ຫຍັງ ເມົາ ໜໍ່ໄມ້ ບ່າວ ນ້ຳມັນນອນຢູ່ໃສ? ໂອ້ ບ້ານດົງ. ເກີດໄວ້ໄຊໂປນບໍ່ແມ່ນ? ຫຶ? ເອີ ນອນຢູ່ບ້ານດົງບໍ່? ບ້ານດົງ ໂດຍ. ມາແມ່ລະ ເຈົ້າກິນແລ້ວບໍ່? ກິນແລ້ວ ກິນແລ້ວ. ກິນລະ. ມາແມ່ ມີນາ ມີນາຍັງບໍ່ໄດ້ກິນ ກິນແມ່ ກິນນຳ. ມາກິນນຳກັນ ກິນນຳກັນ. ກິນລະ ບໍ່ຢາກເຂົ້າ. ມັນບໍ່ຢາກເຂົ້າ. ລົງມືໄດ້ຢູ່ ນະ ບໍ່ຢາກເຂົ້າ. ແຂງບໍ່? ແຈ່ວກະປິແມ່ນບໍ່? ເອົາແມ່. ໂດຍ ກິນບໍ່ໄດ້ບໍ່ ແຈ່ວກະປິ? ໄດ້. ແຕ່ວ່າບໍ່ໄດ້ກະຊິກ້ອຍແຈ່ວໃໝ່. ໂອ້ຍ ນີ້ ນີ້ ປົ່ນປານີ້ ໄດ້ໝົດ ໄດ້ບໍ່ເລືອກນະ. ລາບປາ ກ້ອຍປາ ແຊບເລີຍເນາະ. ບໍ່ແມ່ນກິນດິບບໍ່ ລາບປານີ້? ບໍ່ຄ່ອຍປານໃດ. ເອີ ດີແລ້ວ ເຮົາຂົ້ວໄວ້. ມັນໄດ້ ບໍ່ມີກິນມາ. ໂອ້ ເຮົາເບິ່ງຄລິບເຈົ້າລຸຍພຸ້ນແຫຼະ ປາ ທາງຍາກນີ້ລຸຍ ລອດເຊີຍລົດບໍ່ນິວ. ອັນນີ້ກໍ ລຸຍທາງບ້ານແຫ້ງ ບ້ານແຫ້ງເນາະ ບ້ານແຫ້ງ ເຂົ້າໄປເວັນນີ້ຮະ. ໂດຍ ແມ່ນ. ໂອ້ ທາງບໍ່ມີໂພຕິລົດເຈົ້າເນາະ. ບໍ່ມີອະ. ໂອ້ ບຸເລີຍ. ບໍ່ ລາວເລັ່ງບັກໄວໆໜຶ່ງເນາະ. ເອີ ຂ້ອຍຄິດວ່າ ໂອ້ ລົດນີ້ບໍ່ລອດແລ້ວ ພໍເຮົາໄປຕອນນັ້ນ ມັນອັນນັ້ນແດ່ ຍາມແດດແດ່ ເຮົາໄປລົດບໍ່ບຸນຕອນນັ້ນ ຍາກ. ສາມແດດເດ້ ບຸນມັນປ່າ ບຸນມັນປ່າ ໄປຕອນນັ້ນ ສາມແດດກໍນີ້ນະ. ໂດຍ ແຕ່ວ່າດຽວນີ້ທາງຝົນຕົກແດ່ ໂອ້ ມື່ນອີ່ຫຼີ. ມື່ນຮະ ບ່ອນຫ້ວຍນັ້ນຂ້ອຍຢ້ານ ໄດ້ຊະເນາະ. ມັນບໍ່ແມ່ນທາງຫັ້ນນະ ມັນ ໂດຍ ນ້ຳເຈາະແບບ ແມ່ນແຫຼະ ກັບບ່ອນດົງຫັ້ນ ກໍວິດຫ້ວຍໜ້ອຍໜຶ່ງຫັ້ນ ທາງມັນເປັນຄອງຫັ້ນເດ້ ຄອງນ້ຳ ໂອ້ຍ ເຮົາວ່າ ຕົວນັ້ນແຫຼະ. ແມ່ນ ຕົວນັ້ນແຫຼະ. ໂອ້ ເຮັດໃຫ້ຂະໜາດຊິແຈ້ງມັນອອກມາແຫຼກ ມັນບໍ່ຄັກຫັ້ນນະ. ໂດຍ ຄັກໃນໃຈຕົວເອງນີ້ແຫຼະ. ຕົກລົງວ່າ ໂອ້ ສຸດຍອດແລ້ວເຈົ້າ ສະເພີລອຍ ສາຍລຸຍ ເອີ ຖືກກັບໃສ່ພາລຸຍບັດນີ້. ຄັກ ເພິ່ນວ່າຄັກ ອ້າຍ ຄັກບໍ່ ຄັກ ຄັກ. ເດີພີ່ນ້ອງ ກິນເຂົ້າ ເຂົ້າແລງ. ມາເດີ ພີ່ນ້ອງປ້າລຸງ ມາກິນເຂົ້ານຳກັນ. ເຮົາກໍບໍ່ມີຫຍັງ. ໂອ້ຍ ມີເລີຍ ນີ້ແຫຼະເຂົາເອີ້ນວ່າ ມີແຕ່ມື້ອື່ນເດີ ມາກິນເຂົ້າເກົ່າເນາະ ເຮົາຊິຂົ້ວໄຂ່ຕໍ່ພີ່ນ້ອງ ເພາະວ່າມື້ນີ້ບໍ່ທັນແດ່. ມາເດີ ມື້ອື່ນເດີນະບໍ່. ເອີ. ບ່າວນິວ ເຄີຍແຕ່ວ່າຢາກກິນເຂົ້າຫຍັງ ເຂົ້າເຈົ້າ ມັນບໍ່ມີ. ຫາຊື້ເຂົ້າເຈົ້າ. ເອີ ກິນເຂົ້າໜຽວເລີຍ. ເຂົ້າເຈົ້າຢູ່ຮ້ານຫວຽດມີເຫຼື ບໍ່ມີບໍ່? ເຂົ້າສຸກໄດ໋. ໂດຍ ມີແຫຼະຮ້ານ ມີຮ້ານຫວຽດ. ບໍ່ເຫັນ. ໂອ້ ມີ ຖາມເພິ່ນ ລະບ່າວບໍ່ໄດ້ເຂົ້າຮ້ານຫວຽດ ລະບ່າວເຂົ້າ ນີ້ແຫຼະ ຖາມ ແລ້ວບ່າວນິວເພິ່ນກິນເຂົ້າໜຽວບໍ່ຄ່ອຍແບບ ກືນ ກືນຍາກ ເນາະ ກືນຍາກ ກືນຍາກ. ເພິ່ນບໍ່ສະບາຍ ກິນແນວອ່ອນ. ແລະບໍ່ຕຽງເພິ່ນກໍຢູ່ໄທບໍ່? ເພິ່ນໄປປົວແມ່ ພາແມ່ໄປໄທ. ໂດຍ ຂ້າມໄປແລ້ວກໍມາລະ. ອໍ ໄປຟອກໄຕ. ໂດຍ. ໂອ້ ຊ່ອງໃຫຍ່ແລ້ວກໍປິວແລ້ວເນາະ. ໂດຍ. ໂອ້ ຖືກປິດແລ້ວ ປິດແລ້ວ ເຫຼືອແຕ່ຊ່ອງລະ. ໂດຍ. ເຫຼືອຊ່ອງດຽວ. ມີຊ່ອງບໍ່ ຫຼືວ່າມີແຕ່ຊ່ອງດຽວບໍ່? ມີຊ່ອງ ມີຊ່ອງ ແຕ່ວ່າຊ່ອງນັ້ນນະບໍ່ທັນສ້າງລາຍໄດ້ໄດ້ນະ. ອໍ ໂດຍ ເຫຼືອຊ່ອງດຽວ ມີແຕ່ຊ່ອງດຽວນີ້ເນາະ. ໂດຍ. ໂດຍ. ຖ້າອີກ 3 ເດືອນພຸ້ນແຫຼະ ອໍ ຊິກັບມາທີ່ຂອງບໍລີ. ກັບແລ້ວ ກັບແລ້ວ ຊ່ອງບໍລີກັບແລ້ວ ກັບແລ້ວ. ໂອ້ ໃຊ່ແນ່ເນາະ ຄິດວ່າບໍ່ກັບເລີຍ ໂອ້ຍເນາະ ເສຍດາຍເນາະ. ໂດຍ. ແບບຄົນຕິດຕາມ ກິນຍາກກາງຄືນ. ໂດຍ. ລະ ພໍລະ ນຳມາ. ໂດຍ. ຍັງກິນບໍ່ເບິດ. ຫຼາຍໂພດລະ. ໄມ້ມັນຍັງບໍ່ສຸກປານໃດແນ່. ຫາກະຕົ້ມ ຂົມບໍ່? ຍັງ ໂດຍ ບໍ່ຈືດ. ຍັງບໍ່ຈືດປານໃດເນາະ ເພາະວ່າຫາກະຕົ້ມນະ. ໂອ້ ດ່ວນຈັກໜ້ອຍ. ກິນໜໍ່ໄມ້ຍັງບໍ່ສຸກ ມັນເຈັບທ້ອງ. ບໍ່? ແມ່ນບໍ່ຊະ? ແມ່ນ. ມາແມ່ ແມ່ນນະ. ເອີ ກິນນຳກັນ. ແຊບຢູ່ ຕົ້ມປາທູນີ້ກໍໄດ້. ເປັນໃດ ເຈົ້າເບິ່ງ ເຈ້ອາລົມດີ. ເຈົ້າເບິ່ງມີນານີ້ ຕອນນັ້ນ ຕອນມາຕອນນັ້ນ ຕອນນ້ອຍ ເນາະ. ມາບໍ່ເຄີຍເຫັນຈັກເທື່ອເຮົາ. ບັດນີ້ເປັນສາວລະ. ເຮົາເດ້ ເຈົ້າຍັງໄງ ໄງ. ເພາະວ່າເພິ່ນຢູ່ພຸ້ນກະເຮັດວຽກຕະຫຼອດນະ. ຢູ່ນີ້ກະເຮັດຢູ່ ແຕ່ວ່າບໍ່ແມ່ນວ່າບໍ່ໄດ້ເຮັດ ເຮັດຢູ່ ແຕ່ວ່າເຮັດທຳມະດາ ເພາະວ່າລ້າງຖ້ວຍລ້າງບ່ວງນີ້ ໂອ້ ຊ່ອຍກັນນີ້ແຫຼະ. ເກືອໝູຫຍັງ ເກືອໝູເກືອຫຍັງນີ້ແຫຼະ. ມາຢູ່ພີ້ເລີຍບໍ່? ໂດຍ ແມ່ນແຫຼະ ມາຢູ່ພີ້ເລີຍ. ອົ່ວທາງນີ້ແຊບນະ ມິວ ຈະໄຂ່ມີຄົນເນາະ. ບໍ່ສູ້ກິນປານໃດ. ບໍ່ຫວານບໍ່? ບໍ່ຫວານນະ. ຫວານ. ຈະຊີມເບິ່ງ ມັນຄືອົ່ວເຄື່ອງນີ້. ບໍ່ຄ່ອຍມັກປານໃດ ຕາມສະເຕັບ. ແຊບຢູ່ ມັນບໍ່ແມ່ນອົ່ວຫວານຄືບ້ານເຮົາ. ມັນຫວານແລ້ວມັນຊິລຽນໆ. ກິນໄດ້ຢູ່ນັ້ນ. ແຕ່ກໍຍັງຫວານ. ບໍ່ມັກບໍ່? ບໍ່ມັກກິນແຕ່ໃດນະ. ຂາຍຢູ່ນີ້ບ້ານຕານາງ. ບ້ານຕານາງ. ບ້ານຕານາງເຂົາເຂົ້ານັ້ນເດ້. ໂອ້ ເອົ້າ ໂອ້ ຍັງມີມາຢູ່ ໄປແລ້ວ. ເອີ ໄປແລ້ວ. ເຈົ້າໄປແວ່ດິນເຮືອນລຸງເຫີບບໍ່? ແວ່ຢູ່ ແວ່ດິນ ແຕ່ບໍ່ໄດ້ຖ່າຍຄລິບ ມີແຕ່ແວ່ຫຼິ້ນຊື່ໆ. ບໍ່ ໄປຖ່າຍຄລິບຖ່າຍຫຍັງ ບາງເທື່ອກໍພັກຜ່ອນຢູ່ເຮືອນລາວ. ອໍ ນອນພັກຜ່ອນເຮືອນລາວ. ບໍ່. ນອນຢູ່ເຮືອນລຸງເຫີບ ຫຼືວ່ານອນຢູ່ອັນນັ້ນ ບ້ານພັກ? ນອນຢູ່ຫ້ອງພັກ. ໂດຍ ເພາະວ່ານອນຢູ່ ເຮືອນລຸງເຫີບບໍ່ໄດ້ຕຽມຫຍັງມາ. ເຕັມກໍມັນເນາະ. ໂດຍ ບໍ່ມີບ່ອນນອນແດ່. ກໍຫຼາຍຄົນອີກ. ໂດຍ ເອົານະ ກິນນະ ເຮົາກິນແລ້ວ. ກິນແລ້ວບໍ່? ໂດຍ ໂອ້ ເອີ ເພິ່ນປາເຈ້ນີ້ແຊບເວີຍ. ວາຍຢູ່ມາໄດ້. ແຊບໆ. ເຮົາບໍ່ໄດ້ຮູ້ຊ່ຳໃດວ່າບ່າວເມກກັບບ່າວນິວລົງມາເຊໂປນ. ບໍ່ ເຫັນຢູ່ເດີ ລົດເຈົ້າມາ. ບໍ່ ເຮົາຮູ້ ເບິ່ງຢູ່ຄລິບ. ຕອນເຈົ້າ ຕອນເຮົາມານະ ເຈົ້າຢືນຢູ່ໜ້າຮ້ານນັ້ນ. ບໍ່ ຕອນເຮົາກາຍໜ້າບ້ານມື້ຄືນນີ້ນະ. ອໍ ໂດຍໆ. ຊ່ວງຝົນຕົກເຮົາມາ. ໂດຍ. ພໍ່ກຳລັງປິດຮ້ານຕິເນາະ. ຕົວໃດ? ຕອນນັ້ນ ໃກ້ຝົນຊິຕົກ. ໃກ້ເລີ່ມຝົນຊິຕົກນີ້ແຫຼະ. ໂດຍ ມັນມາຮອດນີ້. ບໍ່ມີກັນຕົວຢູ່ນີ້ເນາະ. ບໍ່ ເພິ່ນອັນນັ້ນຢູ່ ບໍ່ສະບາຍ. ຊ່ວງຫຼາຍເລີຍກໍ ບໍ່ ຈອຍຊິມີແຫຼະຫຼໍ່. ບໍ່ ມັນດີ. ແມ່ນ ເມື່ອຍ ບໍ່ມີແຮງ. ຄັນສຸຂະພາບແຂງແຮງ ເອີ ໂອເຄ ໄດ້ຢູ່. ເອົາ 60 ໂລນີ້ພໍດີງາມເນາະ. ແມ່ນ 10 ຫຼື 50. ໃຫ້ວ່າຈອຍໂພດໃສ່ຖົງກັບເລິງ. ບໍ່ມີນ້ຳໜັກລະຫວ່າງເທົ່າໃດ? 54 54 ສ່ຳຂ້ອຍແຫຼະ. ຂ້ອຍເທົ່າໃດ? 56 ເນາະ ປະມານນັ້ນ. ບໍ່ສ່ຳແຫຼະ ເຈົ້າໃຫຍ່ກວ່າ ເຈົ້າຕຸ້ຍກວ່າ. ບໍ່ໄດ້ຕຸ້ຍ. ນີ້ ກະດູກໃຫຍ່ເດ້. ເບິ່ງນີ້ຈຳໝ່ຳອີ່ຫຼີ. ຈຳໝ່ຳ ຈຳໝ່ຳ. ໃສ່ກັບມີນາໃຜອາຍຸ ບໍ່ແມ່ນອາຍຸ ນ້ຳໜັກໃຜຫຼາຍກວ່າ? ຂ້ອຍແຫຼະເວົ້າ. ກະດູກໃຫຍ່. ແມ່ນ ນ້ຳໜັກເຮົາໄດ້ປະມານ 46 ໂລ. 46 ໂລ. ຂ້ອຍໄດ້ 39. ຂ້ອຍນັ້ນ 48 ພຸ້ນ ບໍ່ໄດ້ເວົ້າ. ບໍ່ ຂ້ອຍ 36 36 ຫາ 37 ປະມານນີ້ແຫຼະ. ແມ່ນບໍ່? 36 36 35 ປະມານນີ້ແຫຼະ. ເບິ່ງເຮົາຄືຈ່ອຍ ເຮົາບໍ່ໄດ້ຈ່ອຍເດ້. ໃຜວ່າຈ່ອຍໆ? ບໍ່ ເຂົາເຈົ້າວ່າ ໄປມື້ນີ້ບໍ່ມີຫຍັງໃຫ້ເດີ. ບໍ່ ບໍ່ເປັນຫຍັງ ເຮົາກໍມີແລ້ວ. ບໍ່ ເຮົາມີແລ້ວ. ແມ່ນເຕີມບາດ ເຮົາກໍມີແລ້ວນະເບົາ. ເອົາໄວ້ເລີຍ ເອົາໄວ້ເລີຍຊະ ເຮົາກໍມີແລ້ວ. ເອົາໄວ້ເລີຍ ໃຫ້ເຕີມບັດ. ເຕີມບັດໃຫ້. ບໍ່ ບໍ່ເປັນຫຍັງ ເຕີມບັດ ເຕີມເງິນ ໄວ້ໂຫຼດຄລິບໄປ. ບໍ່ ບໍ່ເປັນຫຍັງ ເອົາໄປຕໍ່ຍອດເດ້. ເຮົາກໍມີແລ້ວ. ເອົາ ເອົານະບ່າວ ເຮົາໄປຊ່ອຍອີກແຮງໜຶ່ງ. ເອີ ຢ່າແລ້ວນີ້ ຊື້ສະປອນເຊີອະ. ບໍ່ ບໍ່ເປັນຫຍັງນະບ່າວ ໄວ້. ເອົາ ໄດ້ຢູ່ວັນນີ້. ໄດ້ແລ້ວ ເອົາໄວ້ຈ່າຍຄ່າຫ້ອງຫຍັງນີ້ນະເນາະ. ບໍ່ ເພາະວ່ານ້ອງມັນໄປເມື່ອຍໝົດມື້ນະ ພີ່ນ້ອງເອີຍເນາະ. ບໍ່ ບໍ່ເປັນຫຍັງ ເຮົາກໍໄດ້ຄລິບແລ້ວເດ້. ໂດຍ ເພິ່ນກໍໄດ້ຖ່າຍຄລິບແດ່ເນາະ. ຂອບໃຈຫຼາຍເດີ. ໂດຍ ຂອບໃຈຄືກັນ. ຂອບໃຈຫຼາຍ ໄປຊ່ວຍນ້ອງໄຊ. ບໍ່ມີຫຍັງແລ້ວ ບັດນີ້ໝົດລົດແລ້ວ. ໂດຍ ກ້ຽງນະ ພີ່ນ້ອງເອີຍ. ເພາະວ່າຄ່າຫ້ອງດຽວນີ້ກໍ 200,000 250,000 250,000 ແລ້ວ. ເຊົ່າຫ້ອງນອນນຳກັນຕິ ບໍ່ວ່າ ແມ່ນ ຫ້ອງໃຜຫ້ອງມັນ. ບໍ່ແຫຼະ ຊິບໍ່ລອດແລ້ວ. ບໍ່ລອດແລ້ວ. ເອີ ບໍ່ລອດ ນອນແຍກ. ໂດຍ ມັນກໍປະຢັດໄປໄດ້ເທົ່າໃດ 250,000 ກໍປະຢັດໄປ 150,000 ພຸ້ນເດ້. ໂດຍ ນອນ ວັນນີ້ ເຮົາຊິເອົາເງິນໄປຖິ້ມເຮັດຫຍັງຫັ້ນນະ. ໂດຍ ສອງຄົນນອນ ເສຍດາຍເງິນ ບໍ່ເບິດຫຼາຍປານໃດ. ເອົາອີກນຳໃຫ້ນຳບໍ່? ໄດ້ແລ້ວ ໄດ້ແລ້ວ ພໍແລ້ວ ພໍແລ້ວ. ເອົາເນາະ ພີ່ນ້ອງເນາະ ກະທາງບ່າວນິວ ຊິງບ່າວເມກເນາະ ກະຊິແຈ້ງຂ່າວ ພີ່ນ້ອງເອີຍເນາະ. ເບິ່ງ ມີຂ່າວຊິແຈ້ງຢູ່ ພີ່ນ້ອງເອີຍ. ຂ່າວຫຍັງ? ຂ່າວຫຍັງເດ້? ໂອ້ ເລື່ອງທີ່ວ່າເຮົາເຂົ້າໄປຖ່າຍເຄສ ສ່ຽວບ່າວນິວນີ້ແຫຼະເນາະ ທີ່ວ່າເປັນໂລກໄຕວາຍນີ້ແຫຼະ ເພິ່ນກໍໄດ້ເສຍແລ້ວເດີ ພີ່ນ້ອງເອີຍເນາະ. ເສຍມື້ຄືນນີ້ ຊ່ວງເວລາປະມານແລງໆນີ້ແຫຼະ ແມ່ເພິ່ນໂທມາບອກເນາະ ພີ່ນ້ອງເນາະ ກໍແຈ້ງຂ່າວ FC. ຢູ່ບ້ານໃດ? ເຊໂນ. ອໍ ເພິ່ນກໍເປັນຄອບຄົວອະນາຖາ ທຸກຍາກທີ່ສຸດໃນໝູ່ບ້ານເລີຍ. ເພິ່ນກໍໄດ້ເສຍໄປແລ້ວ ພີ່ນ້ອງເອີຍເນາະ. ເພິ່ນກໍໄດ້ມາປົງສົບປະມານຕອນ 1 ໂມງນີ້ແຫຼະ. ແກ່ສົບມາແຕ່ວຽງ ໃຊ້ເງິນໄປຢູ່ 13 ລ້ານ ຕອນນີ້ຍັງເປັນໜີ້ຢູ່ ພີ່ນ້ອງເອີຍເນາະ. ກະຈັກຊິວ່າແນວໃດເນາະ. ເພິ່ນວ່າຕອນມື້ເຮົາໄປນະ ເພິ່ນບອກໃຫ້ຟ້ອງເນາະ. ໂດຍ ຄັນແນມບໍ່ຟ້ອງມື້ນີ້ແຫຼະ ຈັ່ງໃດກໍບໍ່ລອດ ເພິ່ນວ່າ. ບໍ່ລອດອີ່ຫຼີ ພີ່ນ້ອງເອີຍເນາະ. ບໍ່ທຸກບໍ່ທັນ ບໍ່ທັນອີ່ຫຼີ ຊ່ວຍຊີວິດບໍ່ໄດ້ຊ້ຳ ຈາກໄປ ເຮົາກໍຢາກຊ່ອຍ. ໂດຍ ບໍ່ມີ ຄ່າຂົນສົ່ງເພິ່ນກໍມາ ກໍບ່າວນິວກໍຕິດຕໍ່ທາງອ້າຍໂຢດ ແລະ ອ້າຍໂຢດວ່າເພິ່ນຊິນຳສົ່ງຊ່ວຍເຫຼືອຢູ່ເນາະ ພີ່ນ້ອງເນາະ. ເພິ່ນຊິຂຶ້ນໄປເອົາຢູ່ ແຕ່ວ່າທາງຄອບຄົວເພິ່ນ ໂດຍທີ່ວ່າບ່າວນິວຕິດຕໍ່ບໍ່ທັນເນາະ ພີ່ນ້ອງເນາະ. ຄອບຄົວເພິ່ນໄປຕິດຕໍ່ທາງເຂົາ ກໍໄດ້ເສຍຄ່ານ້ຳມັນໃຫ້ເຂົາເນາະ ພີ່ນ້ອງເນາະ ລົດໂຮງພະຍາບານນັ້ນແຫຼະ. ແຕ່ວ່າບັດນີ້ຕິດຕໍ່ທາງອ້າຍໂຢດກະ ອ້າຍເພິ່ນວ່າຊິຊ່ອຍ ຊິແລ່ນຂຶ້ນໄປເອົາໃຫ້ຫັ້ນນະ ເພາະວ່າເປັນຄອບຄົວອະນາຖາ ອ້າຍເພິ່ນວ່າ. ກໍບໍ່ເປັນຫຍັງ ບໍ່ທັນ ພີ່ນ້ອງເອີຍເນາະ. ບັດນີ້ກໍຊ່ອຍສຸດຄວາມສາມາດ ແຕ່ກໍຢື້ຊີວິດເພິ່ນໄວ້ບໍ່ໄດ້ນີ້. ເພິ່ນ ຢູ່ ບໍ່ຮູ້ຄຳຊິວ່າ ເປັນໂລກໄຂຫຼັງວາຍ. ອໍ. ເຮີ້ຍ ໄຕເສື່ອມ ໄຕວາຍເນາະ. ໄຕວາຍ. ໂລກໄຕກໍອັນຕະລາຍເນາະ. ໂອ້ ອັນຕະລາຍ. ອັນຕະລາຍເດ້ ມັນປົວບໍ່ດີ ມັນປົວບໍ່ໄດ້ຫັ້ນນະ. ອັນນ່າ ຖາມບໍ່ເມກ ຫຼືວ່າບໍ່ນິວ ໂດນນີ້ນະ ທາງອາຍາເພິ່ນຝາກໃຫ້ ແຕ່ວ່າເຮົາບໍ່ຮູ້ຈັກຜະລິດ. ໂອ້ ເອົາມາເບິ່ງແຫຼະ. ໂດຍ ແຕ່ວ່າ ອາຈານເດ້ຢູ່ນີ້ກະ ເຮົາບີບມັນໄດ້ຢູ່ ແຕ່ວ່າມັນບໍ່ຂຶ້ນນະ. ໂອ້ ມັນ ຈັກ ຫຼືວ່າເປັນແນວໃດ ບໍ່ ຫຼືວ່າມັນລັອກບໍ່? ມັນບໍ່ລັອກດອກ. ບໍ່ລັອກ. ລອງເອົາມາເບິ່ງ. ແຕ່ວ່າຮູ້ບໍ່ວິທີເຮັດມັນຂຶ້ນ? ໂອ້ ມີວິທີເຮັດມັນບິນຂຶ້ນນະ ຮູ້ບໍ່? ແຕ່ເຮົາບໍ່ຮູ້ແຫຼະ. ໂອເຄ ພີ່ນ້ອງເນາະ ດຽວແປັບໜຶ່ງ ໃສ່ ໂຈ້ຍນີ້ ນີ້ບໍ່? ໂອເຄ. ໂທ້ ໂອ້ ໂອ້ ໂດຍອີ່ມລະ ແບບວ່າຂອງທຳມະດານະ. ເປັນລຸ້ນອັນນີ້ ແຕ່ວ່າເພິ່ນປະດົນຫັ້ນນະ. ໂອ້ ຫຼືວ່າເຮົາບໍ່ເປັນບີບໃຫ້ມັນຂຶ້ນບໍ່ ຄືບ່າວເມກເວົ້າຫັ້ນແຫຼະເນາະ. ຢ້ານບີບບໍ່ຖືກຫັ້ນແຫຼະ. ຫຼືວ່າແບບວ່າມັນ ລອງເບິ່ງມັນຊິຄືກັນ ກ້ານມັນໝົດບໍ່ ຫຼືວ່າ ມັນຊິຄ້າຍກັນບໍ່ຫັ້ນນະ. ດຽວຫຍັບໄປກໍໄດ້ລະ. ມີຖ່ານແລ້ວຕິຢູ່ໃນນີ້? ຍັງບໍ່ໄດ້ໃສ່ຖ່ານ. ໃສ່ແລ້ວບໍ່? ໃສ່ແລ້ວ. ນັ້ນແຫຼະ ໃສ່ ໃສ່ແລ້ວບໍ່? ໂດຍ. ໃສ່ປຸ່ມມັນກົດຢູ່ໃສນີ້? ໃສ່ ນີ້ ເພິ່ນວ່າຄັນບໍ່ໄດ້ແລ້ວມີແຕ່ຖິ້ມເລີຍເດີ. ໂອ້ໂຫ ອັນນີ້ຈຳເປັນແລ້ວເນາະ ຄັນວ່າບໍ່ໄດ້. ໂອ້. ມັນຫຼາຍລຸ້ນເນາະ ຕົວນີ້ເນາະ. ມັນເຊື່ອມແລ້ວບໍ່? ເປີດແລ້ວ. ເຄື່ອງ ໃຊ່ຈໍ ມັນບໍ່ມີຈໍບໍ່? ໂທລະສັບຕິ? ໂອ້ ບໍ່ ໂທລະສັບ ເດ້ ເຮີ້ຍ ເຮີ້ຍ ຕິດແຕ່ສາມອັນ ວ່າເຊື່ອມກັບໂທລະສັບເປັນ. ໂອ້ ຈອດກ່ອນ ຈອດກ່ອນ. ເຮີ້ຍ ຕິດແຕ່ສອງອັນ ໄປລອງເລັ່ງເບິ່ງ ເລັ່ງຂຶ້ນ. ມັນຕ້ອງມີຈໍເດ້. ບໍ່ ຕ້ອງມີຈໍບໍ່? ເອົ້າ ບໍ່ມີຈໍຊິບິນຈັ່ງໃດ? ບໍ່ ໄດ້ຢູ່ ມາເບິ່ງ ຫາຊິເບິ່ງ. ດັບຊ້ຳບາດ ດັບ. ບໍ່ ເຮົາບໍ່ໄດ້ຂຶ້ນດົນເດ້. ເອົາເບິ່ງ ເອົາຈໍເບິ່ງ ມັນໂຫຼດແອັບຢູ່ບໍ່ລະ? ກໍຄືຊິແມ່ນ ເຮົາກໍບໍ່ຮູ້ຄືກັນ. ໂອ້ ມັນຕ້ອງຕິດຕັ້ງແອັບຫຍັງກ່ອນເດ້ນີ້. ອໍ ແມ່ນ. ມັນບໍ່ແມ່ນ DJI ເດ້ນີ້. ມັນບໍ່ແມ່ນ DJI. Sky Spirit. ມັນເປັນລຸ້ນທຳມະດາເດ້. ໂດຍ ແມ່ນແຫຼະ. ຕ້ອງໂຫຼດແອັບອັນນີ້ກ່ອນ. ໂອ້ ໂຫຼດແອັບ Sky Spirit ກ່ອນ ຈຶ່ງບິນໄດ້ເນາະ. ແມ່ນ. ໂອ້ ບິນເລີຍກໍໄດ້ ແຕ່ວ່າ ບິນເລີຍກໍໄດ້ ມັນຊິບໍ່ເຫັນພາບ. ໂດຍ ເຮົາຕ້ອງໄດ້ໂຫຼດເບິ່ງເດີ. ປົງລົງກໍໄດ້ ອັນ ເອົາລອງເບິ່ງ ລອງບິນເບິ່ງ ໄດ້ບໍ່? ກົດຕົວນີ້ບໍ່? ແມ່ນ ກົດພ້ອມກັນ. ໃສ່ ໃສ່ກີ້ນີ້ຂຶ້ນຢູ່. ເອົາແລ້ວເລີຍ. ມັນບໍ່ແມ່ນຂອງ DJI ເດ້ ມັນເປັນ DJI ດຶງຮັກເຂົ້າມານີ້ກໍຂຶ້ນ. ແມ່ນລະ. ບໍ່ໄດ້ເລີຍບາດນີ້. ຕ້ອງໂຫຼດແອັບມາ. ກີ້ນີ້ເຮັດໄດ້ ຈັກບິນວະ. ບັດມັນຕິດ ມັນຕິດເອງມັນແນວນັ້ນແຫຼະ. ໃນນີ້ບໍ່? ໂດນນີ້ ໂດຍ. ແມ່ນແບັດໂດນໝົດ. ຄືວ່າມັນ ເບິ່ງດູ ປ່ຽນແບັດໃໝ່ເບິ່ງ ໂດນ. ປ່ຽນໄດ້ ບໍ່ເຄີຍ ຕູດອອກບໍ່? ໃສ່ ມັນບໍ່ຄືກັນເນາະ. ຕູດຕົວໜ້ານີ້ອອກບໍ່? ແມ່ນບໍ່? ໂອ້ ເປັນພັນແຫຼະ ແມ່ນ ຕົກໄປພຸ້ນ. ໂອ້ ໂຕອັນນ່າ ໂດນເຈົ້າຫັ້ນເທົ່າໃດເຈົ້າຊື້? ຂອງເຮົາກັບຜູ້ໃຫຍ່ຝາກມາຄືກັນ. ອໍ ກັນມາເລີຍ. ໃຊ້ປິດສຽງນີ້ໄດ້ບັດ. ທີ່ຕົວນີ້ກ່ອນ. ຈະລອງປິດຕົວນັ້ນເບິ່ງ ມັນຕິດ ມັນເຄື່ອງຕິດອັນນັ້ນນະ. ນີ້ ນົວຕົວໃຫຍ່ໆ ຫັ້ນ. ນີ້ ໂດຍ ບິດໄປບິດມາ ມັນເຄື່ອງຕິດ. ຊ້າຍຂວາ ຂວາຊ້າຍ. ຫຼືວ່າບໍ່ໄດ້ແລ້ວເນາະ. ມັນເປັນລຸ້ນອັນນີ້ ມັນເພແລ້ວວ່າເນາະ ເພາະວ່າດົນ ອາດຈະດົນ ເພິ່ນປັກນະ. ແຕ່ເກົ່າກໍບິນຢູ່ເພິ່ນວ່າ ແຕ່ວ່າດຽວນີ້ເພິ່ນປະແລ້ວ ບໍ່ໄດ້ບິນແລ້ວນະ. ຢ້ານມັນ ເຮົາປະດົນແລ້ວມັນເສຍນະ. ໂດຍ. ມັນບໍ່ເຄີຍໃຊ້ ມັນເປັນຫຍັງເດ້. ໂດຍ. ໂດຍ. ໂມບາຍໂຟນແຫຼະ ອັນນີ້ສຽບກ້ອງກ່ອນ ເຫັນບໍ່? ຄອນໂທຣລເພົາແບລັກເກັດ ແຄມເດີໂຟນ ສຽບໂຟນເຂົ້າ ສອງ. ເອົາໄປໄໝ ຄັນວ່າອີ່ມ. ໂອເພັນແອສແຄມ ເອົາປະຢູ່ຫັ້ນແຄມ. ສະຕາດ. ສະຕາດ. ເຮີ້ຍ ເລື່ອນ. ບໍ່ໄປ ບໍ່ໄດ້ ຕັນ. ຂະມັງແຫຼະ ເນາະ ລົດບິນຢູ່ເທິງ ບໍ່ຕິດ ອ້າວ. ວ່າຄໍຫັກພໍດີເລີຍ. ບໍ່ໄດ້ແລ້ວກໍຢ່າແຫຼະ. ໄດ້ແຕ່ຊ່ຳນີ້. ເຫັນບໍ່ຂຶ້ນ. ເອົາແລ້ວ ໂອ້ຍ ຂຶ້ນຢູ່ ຂຶ້ນຢູ່ ຂຶ້ນບໍ່? ຂຶ້ນ ແຕ່ວ່າເຮົາ ຫຼາຍກວ່ານີ້ ມັນບໍ່ຈັກຕົວຄຸມຊື່. ເດີ ເອົາແລ້ວ ເອົ້າ ເອົ້າ ເຫັນມັນບໍ່ຂຶ້ນເດ້ ມັນຂຶ້ນໄປນຳນັ້ນແຫຼະເນາະ ເດ້. ບໍ່ຂຶ້ນເນາະ ບໍ່ຂຶ້ນ. ເຮັດກິນຢູ່ສາມໃບ. ເດ້ ໂອ້ ຕາມອາລົມບໍ່ນີ້ ເດ້ ໂອ້ ເອົາກ່ອນ ຄືບັງຄັບວ່າບໍ່ຂຶ້ນ ດຽວໆ ໃຈ ຈັ່ງໄດ້ວ່າເອົາຂຶ້ນ. ໂດຍ. ມັນເປັນອັນນີ້ບໍ່ ເຈົ້າເຮັດນະ? ໂດຍ ແມ່ນແຫຼະ. ມັນເຫຼືອຢູ່. ມັນເປັນຢູ່ ມັນເປັນແບບນີ້ແຫຼະ ມັນໄປແບບນີ້ ມັນບໍ່ຂຶ້ນຫັ້ນນະ. ເດີ. ຕັດມືເພິ່ນນີ້ຂະມັງ. ໂອ້ ແຕກຕຸ່ມຂະມັງ. ເບິ່ງອາຈານເພິ່ນເດີ. ໂອ້ ແລ້ວ ເສັດແລ້ວ. ເບິ່ງເດ້ ເຂົ້າປ່າເພິ່ນໄປ. ໂອ້ ເມັດໆບໍ່? ເອົາໂທລະສັບອອກຫັ້ນ. ດຽວໃສ່ ບໍ່ຂຶ້ນວະ. ບໍ່ຂຶ້ນ ບໍ່ຂຶ້ນ. ໂອ້ ເນາະ. ດຽວໆ ໂອ້ ດຽວໆ ເອົາໃໝ່ ເອົາໃໝ່. ເອົາໃຫ້ກັບໄປຢູ່ແຈໝົດລະ. ໂອ້ ອັນນີ້ແລ້ວແຕ່ອາລົມ. ສະຕາດບໍ່ຕິດ. ແລ້ວນີ້ຢູ່ ຄັນວ່າຂຶ້ນຢູ່ເທິງນີ້ແຫຼະ ມັນບໍ່ຕິດເລີຍແລ້ວບາດນີ້. ເພິ່ນຄັນນີ້ຊິ ເຈົ້າຊິມາຫາຂ້ອຍເຮັດຫຍັງ? ບໍ່ຂຶ້ນ ບໍ່ຂຶ້ນ ບໍ່ຂຶ້ນ. ວ່າໄດ້ໝົດແລ້ວນະ. ເປັນຂີ້ ຊ່ຳນີ້. ໂອ້ ບໍ່ຂຶ້ນ. ບໍ່ໄດ້. ບໍ່ຂຶ້ນເນາະ. ເປັນຫຍັງວະ? ແບັດໝົດ. ແບັດໝົດບໍ່? ແບັດເບິດ ເນາະ ເພາະວ່າມັນເສື່ອມແລ້ວ ຕາມແບັດເສື່ອມແລ້ວເນາະ. ແບັດເສື່ອມ. ມັນດົນເດ້ ມັນຕັດດົນ. ແມ່ນລະ. ໂຍນເຂົ້າປ່າ. ຕັ້ງໂຊກໍໄດ້ ເຫັນບໍ່? ຫ້າມໄປຕັ້ງຢູ່ຫັ້ນ. ໂດຍ. ຊື້ຕົວໃໝ່. ຊື້ຕົວໃໝ່ເດີພໍ່ເດີ ທຳໃຈເດີ ໄປແລ້ວ. ໂອ້. ສະຕາດຕິດແລ້ວ ແຕ່ວ່າກົດຂຶ້ນບໍ່ຂຶ້ນ. ນັບໝື່ນປາຍເນາະ. ໂດຍ ໂດຍ ພຸ້ນແຫຼະ. ໝື່ນປາຍ ໂຕ 8000 ກໍມີ ໂດນນິໂມ 8000. ໂດຍ. ອ່ະ ໂອເຄ ພີ່ນ້ອງເນາະ ກໍຊິໄປພັກໄປຜ່ອນ. ຂອບໃຈຫຼາຍເດີ ທີ່ຕ້ອນຮັບ. ໂດຍ ຂອບໃຈຄືກັນ. ເຂົ້າແລງ ພີ່ນ້ອງເອີຍ ແລ້ວແລງແລ້ວ ມື້ນີ້ກໍຊິກັບໄປພັກໄປຜ່ອນກ່ອນເນາະ. ໂດຍ ຂອບອົກຂອບໃຈຫຼາຍ ພີ່ນ້ອງ FC ເນາະ ທີ່ເຂົ້າມາຕິດຕາມ ແລ້ວກໍເປັນກຳລັງໃຈທາງບ່າວເມກ ບ່າວນິວເນາະ ຂຶ້ນມາເຊໂປນໃນຄັ້ງນີ້ກໍຂອບໃຈຫຼາຍເດີ ຢູ່ດີມີແຮງ ໂຊກໝານ ໃຫ້ລ່ຳໃຫ້ລວຍ ມີຄວາມສຸກເບິດສູ່ຜູ້ສູ່ຄົນ. ພົບກັນໃໝ່ເນາະ ຄລິບໜ້າ. ສຳລັບມື້ນີ້ ສະບາຍດີ ສະບາຍດີເດີ.